ບົດທີ 13 我去餐厅食堂 ຫຼື 我去食堂 ຂ້ອຍໄປໂຮງອາຫານ. 注释 ຂໍ້ສັງເກດ ໜຶ່ງ ຍຸງ ໃນວົງເລັບ ນະ 的剩余问句 ໃນວົງເລັບສອງ ການຍໍປະໂຫຍກຄຳຖາມດ້ວຍຄຳວ່າ ນະ ໃນວົງເລັບສອງເນາະ ໃນກໍລະນີບໍ່ມີບໍລິບົດທາງພາສາ ຈຸດຫາກຄຳວ່າ ນະ ຢູ່ຫຼັງຄຳຖາມ, ຄຳແທນນາມ ຫຼື ນາມວະລີ ຈະສະແດງເຖິງການຖາມສະຖານທີ່. ໂດຍທົ່ວໄປ, ປະໂຫຍກຄຳຖາມຊະນິດນີ້ຈະໃຊ້ຖາມເຖິງສະຖານທີ່ທີ່ຄົນ ຫຼື ສິ່ງຂອງປາກົດຢູ່. ເມື່ອຜູ້ຖາມເຫັນວ່າຄົນ ຫຼື ສິ່ງຂອງນັ້ນບໍ່ຢູ່ໃນຕຳແໜ່ງ ຫຼື ສະຖານທີ່ທີ່ຄວນຈະປາກົດຢູ່. ຕົວຢ່າງ 彰化呢 彰化在哪里 ຫຼືວ່າ 彰化去哪里 ແປວ່າ ຈາງຮວາເດ ຈາງຮວາ ຄວາມໝາຍວ່າ ຈາງຮວາໄປໃສ ຢູ່ໃສ ຈາງຮວາໄປໃສແລ້ວ. 报销呢 报销 ບົວແກ້ວເດ ຫຼືວ່າ ບົວແກ້ວຢູ່ໃສ ບົວແກ້ວໄປໃສ. 我的铅笔 ສໍຂອງຂ້ອຍເດ 我的铅笔呢 ສໍຂອງຂ້ອຍເດ ສໍຂອງຂ້ອຍຢູ່ໃສ ສໍຂອງຂ້ອຍໄປໃສແລ້ວ. 汤呢 ແກງເດ ແກງ ນ້ຳແກງອະເນາະ ນ້ຳແກງຢູ່ໃສ ນ້ຳແກງຢູ່ໃສແລ້ວ. ມາເບິ່ງຂໍ້ທີສອງ 动词 动词短语 决定语 ກຳມະ ແລະ ກຳມະວະລີທີ່ເຮັດໜ້າທີ່ເປັນຄຳຂະຫຍາຍ. ເມື່ອກຳມະ ແລະ ກຳມະວະລີເຮັດໜ້າທີ່ເປັນຄຳຂະຫຍາຍ ຈະຕ້ອງໃສ່ຄຳວ່າ 的 ຂັ້ນກາງລະຫວ່າງບົດຂະຫຍາຍນາມ ແລະ ຄຳນາມຫຼັກສະເໝີ. 定语 ກຳມະ ກຳມະບວກຕົວຢ່າງ 的 ຄຳນາມຫຼັກ. ມາເບິ່ງເນາະ ພາສາຈີນເນາະ 带肉的菜 ແປວ່າອາຫານທີ່ໃສ່ຊີ້ນ. 打折的皮鞋 ເກີບໜັງທີ່ຫຼຸດລາຄາ. 遇龙的人 ຄົນທີ່ເກີດປີມະໂລງ. ບໍ່ແມ່ນຄຳກຳມະ 100% ເນາະ ມັນເປັນຄຳທີ່ຄ້າຍຄືກັບຄຳຄຸນນາມ. ມາເບິ່ງປະໂຫຍກການຝຶກຮູບປະໂຫຍກເນາະ. ໜຶ່ງ 一 我要一碗米饭和一个带肉的菜. ເຮົາມາແຕ່ງປະໂຫຍກເນາະ ມາເລືອກເອົາຮູບພາບເນາະ ແລ້ວກໍມາແຕ່ງ 我要 ຈ້ຳໆໆ ນີ້ເລືອກເອົາຮູບເນາະ ຄືເກົ່າເນາະ ມີ 苹果 ແລ້ວກໍ 菜 ແລ້ວກໍ 面包. ຮູບທີສອງ 汤呢 ແກງເດ. ເຮົາຢາກຕັ້ງຄຳຖາມຫຍັງ ເຮົາກໍເລືອກເອົານະ. 我的手机呢 ໂທລະສັບຂອງຂ້ອຍເດ. 填几个本 填几个本 ແມ່ນໂຕທີ່ເຮົາຂຽນເນາະ ຂຽນຝຶກອັກສອນຈີນ ແລ້ວກໍ 马克 ເນາະ 马克呢. ຈົບເນາະ ສຳລັບບົດນີ້.